We're ready. We are ready. ພີ່ນ້ອງບັນດາຊົນເຜົ່າຢູ່ສາທາລະນະລັດສັງຄົມນິຍົມຫວຽດນາມ ຕື່ນເຕັ້ນໃນການລໍຄອຍຮັບຊົມ World Cup 2026 ຜ່ານທາງ VTV. ໃນທ້າຍອາທິດໜ້າ, ງານມະຫະກຳກິລາບານເຕະທີ່ຍິ່ງໃຫຍ່ທີ່ສຸດໃນໂລກ, ນັ້ນກໍຄື FIFA World Cup 2026 ຈະໄດ້ໄຂຂຶ້ນຢ່າງເປັນທາງການ, ເຊິ່ງສາມາດເວົ້າໄດ້ວ່າບັນຍາກາດຄວາມຄຶກຄື້ນໄດ້ແຜ່ກະຈາຍໄປໃນທຸກໆບ້ານ ແລະ ທຸກໆຊຸມຊົນໃນສາທາລະນະລັດສັງຄົມນິຍົມຫວຽດນາມ. ເຖິງວ່າຢູ່ຕາມໝູ່ບ້ານທີ່ຫ່າງໄກ, ບ່ອນທີ່ພີ່ນ້ອງຊົນເຜົ່າອາໄສຢູ່, ບັນຍາກາດໂຮງຮຽນມັດທະຍົມກິນນອນຊົນເຜົ່າຕາແສງ ບັກຮາ ແຂວງລາວກາຍ ກ່າວວ່າ, ຂ້າພະເຈົ້າເຫັນວ່ານັກຮຽນຢູ່ເຂດພູສູງ ບັກຮາ ຮັກກິລາບານເຕະຫຼາຍ ແລະ ກໍລໍຖ້າຊົມການແຂ່ງຂັນກິລາບານໂລກໃນປີນີ້. ດັ່ງນັ້ນ, ຂ້າພະເຈົ້າຈຶ່ງໄດ້ອອກແບບທ່າເຕັ້ນຕາມເພງ World Cup ເພື່ອໃຫ້ນ້ອງໆນັກຮຽນໄດ້ສະແດງເຖິງຄວາມທີ່ມັກຮັກ ແລະ ຫຼົງໃຫຼໃນກິລາປະເພດນີ້ຂອງຕົນ, ພ້ອມທັງຊ່ວຍໂຄສະນາຄວາມງົດງາມຂອງວັດທະນະທຳບັນດາເຜົ່າຂອງແຂວງລາວກາຍຕື່ມອີກ. ນ້ອງນັກຮຽນ ຫວງວິງຈຽນ ນັກຮຽນໂຮງຮຽນມັດທະຍົມກິນນອນຕາແສງ ບັກຮາ ແຂວງລາວກາຍ ໄດ້ກ່າວວ່າ, ນ້ອງມັກ ແລະ ຮັກກິລາບານເຕະຫຼາຍ, ນ້ອງລໍຖ້າຊົມ World Cup ຄັ້ງນີ້ຢ່າງຕື່ນເຕັ້ນ ແລະ ໄດ້ລົງທະບຽນແພັກເກັດ VTV Go ເພື່ອຮັບຊົມ ເພາະມັນສະດວກຫຼາຍ. ດ້ວຍການກະກຽມຄວາມພ້ອມຢ່າງຮອບດ້ານ, ສະຖານີໂທລະພາບຫວຽດນາມຈະກະຈາຍລາຍການ World Cup ທີ່ຄຶກຄື້ນ ແລະ ໜ້າຕິດຕາມໃຫ້ແກ່ບັນດາຜູ້ຊົມທົ່ວປະເທດ ຜ່ານຊ່ອງທາງອອກອາກາດ ແລະ ຊ່ອງດິຈິຕອນຂອງ VTV.